ພັດໃບມ່ວງຫ້ວຍໆ ມື້ນີ້ ໂອ້ ເນາະ ອາກາດດີຢູ່ເດ້ສະມື້ນີ້ ພີ່ນ້ອງເອີຍເນາະ. ໂຕ ເພິ່ນມານັ່ງໃກ້ກັນໂດນ ຈັກຜູ້ໃດເປັນໃພ້ ຈັກຜູ້ໃດເປັນລູກບາດນີ້ ພີ່ນ້ອງເອີຍເນາະ. ຈັກກັນຜູ້ໃດເປັນແມ່ຍ່າ ຈັກຜູ້ໃດເປັນລູກໃພ້ ສ່ຳກັນເລີຍ. ອັນນີ້ປ້າຊິເບິ່ງແດ່ຊະເດີ. ໃຫ້ກວກກາແຟສາມສາວອັນນີ້ ພີ່ນ້ອງເອີຍເນາະ. ໂດຍ ສະບາຍດີ ລູກຊາຍມັນຍື່ນໃຫ້ແມ່ກໍດີໃຈເດ້. ຈັກເທົ່າໃດເດ້ນີ້ ພີ່ນ້ອງເອີຍເນາະ. ພີ່ ຊິບໍ່ໄດ້ອັນເງິນ ອັນວ່າໃຫ້ລູກຊາຍຈ້າງຄ່າລົດເມືອຊ້ຳບໍ່ຈັກບາດ. ອັນນີ້ພໍ່ຮັກແມ່ຮັກເພິ່ນຝາກອັນຂອງຂວັນປີໃໝ່ໃຫ້ເດີ. ໂດຍ ຂອງລູກນີ້ເຊັນໄວ້ກ່ອນ ຂອງລູກພຸ້ນແຫຼະ ພີ່ນ້ອງ. ອັນນີ້ຂອງແມ່ກັບພໍ່ເພິ່ນເອົາໃຫ້ເນາະ. ນີ້ແຫຼະ ບໍ່ໄດ້ບອກຊື່. ແມ່ຕຸ້ຍ ພໍ່ບຸນລ້ຽງ. ພໍ່ຕຸ້ຍ. ແມ່ຮັກ ເອົາ ຄືແລ້ວ ມີຂໍຝາກຂອບມຸກຂອບໃຈທາງອັນແມ່ຕຸ້ຍ ພໍ່ບຸນລ້ຽງ. ແມ່ຕຸ້ຍ ພໍ່ບຸນລ້ຽງເອີຍ ທີ່ວ່າຝາກເງິນມາໃຫ້ແມ່ຕຸ້ຍນີ້ ເປັນຂອງຂວັນ ໃຫ້ພວກແມ່ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ລະບໍ່ໃຫ້ມີ ບໍ່ໃຫ້ມີນຳຊຸມເຈົ້າຫັ້ນແຫຼ້ວ. ມີແຕ່ໃຫ້ຊຸມເຈົ້າມີເງິນມີທອງເດີ ໃຫ້ສຸກບາຍສະບາຍໃຈ. ໃຫ້ອັນເງິນຄຳແລ້ວລະຝາກມາໃຫ້ ຖືວ່າແມ່ຕຸ້ຍແລ້ວ ກັບຄືນຫາແມ່ຕຸ້ຍພໍ່ຕຸ້ຍຄືເກົ່າ ແມ່ບຸນລ້ຽງຄືເກົ່າ ຮ້ອຍເທົ່າພັນເທົ່າພຸ້ນເດີ. ສຸຂັງອະລັງ ສຸຂັນໝັ້ນຍືນ ໃຫ້ຊຸມ ພີ່ນ້ອງເອີຍເນາະ ເປີດພາບມາກັບ ພົບພໍ້ກັບຕົ້ນດອກຄູນ ພີ່ນ້ອງເອີຍເນາະ ເຫຼືອງອຳລາມຕາມແຈໄຮ່ແຈນາ ຕາມແຈບ້ານແຈເຮືອນ ພ້ອມກັບສຽງສະໄໜ ສຽງເຂົາຄວາຍ ພີ່ນ້ອງເອີຍເນາະ. ເປັນຈັງຫວະເຊີງບຸນບັ້ງໄຟວ່າຊັ້ນຊະ ພີ່ນ້ອງເອີຍເນາະ. ນັບມື້ນັບວັນຈັນຈໍ້ເຂົ້າມາ ພີ່ນ້ອງເອີຍເນາະ. ມື້ນີ້ເປັນມື້ສີເຜິ້ງສີທຽນເພິ່ນເອີ້ນເນາະ. ມື້ອື່ນ ມື້ເຕົ້າ ມື້ໂຮມ ມື້ຈູດບັ້ງຟືນບັ້ງໄຟເດີ ມື້ອື່ນນີ້ ພີ່ນ້ອງເອີຍເນາະ. ໂທ້ ຟ້າດິນ ດິນອາກາດແດດຮ້ອນເນາະ ຟອດຟອດເຝົາ ພີ່ນ້ອງເອີຍເນາະ. ປາໂທ້ ບັ້ງຟືນບັ້ງໄຟຕົກລົງນີ້ກໍໄໝ້ວູບວູບວາບແລ້ວນີ້ ພີ່ນ້ອງເອີຍເນາະ. ນີ້ແຫຼະສາເຫດທີ່ວ່າບ້ານເຮົາບໍ່ອະນຸມັດເນາະ ໃຫ້ມີບຸນ ບໍ່ໃຫ້ມີບັ້ງໄຟໃຫຍ່ວ່າຊັ້ນຊະ ພີ່ນ້ອງເອີຍ. ມັນເປັນສະພາບອາກາດແຫ້ງແລ້ງແບບນີ້ ໂອ້ຍເນາະ ຕົກປຸກລົງກໍເອົາເລີຍນີ້ ພີ່ນ້ອງເອີຍ ໄໝ້ລຸກລາມແລ້ວເດ້ນີ້ວ່າຊັ້ນຊະເນາະ. ເນາະ ຕັດພາບລົງມາພີ້ ມື້ນີ້ ພີ່ນ້ອງເນາະ ລົງມາດິນ ລົງມາແອ່ນນຳຕູ້ແມ່ມື້ນີ້ ພີ່ນ້ອງເອີຍເນາະ. ນີ້ຕົ້ນໝາກຕານກະຢືນສະຫງ່າ ພີ່ນ້ອງເອີຍເນາະ. ໝາກລົກໆເດ້ ພີ່ນ້ອງເອີຍ ໝາກຕານນີ້ເຫັນບໍ່? ພໍໄດ້ກິນຢູ່ເນາະ. ກະທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເຈີກັນກັບບ່າວຈັນອີກຄືເກົ່າເນາະ. ມື້ນີ້ພີ່ນ້ອງ ພໍ້ກັນມື້ນີ້ກະທາງບ່າວຈັນຕັດພາບລົງມາທາງໄຮ່ທາງນາເນາະ. ລົງມາອັນດິນເພິ່ນກ່ອນ ພີ່ນ້ອງເອີຍເນາະ. ງານບຸນບັ້ງໄຟກັບບຸນປີໃໝ່ສ່ຳກັນເລີຍປີນີ້ເນາະ ພ້ອມໆກັນເລີຍ. ມື້ນີ້ຄືຊິລົມໆມື້ນີ້ເນາະ. ໂອ້ ລົມເຢັນ ລົມພັດໃບມ່ວງຫ້ວຍໆມື້ນີ້. ໂອ້ ເນາະ ອາກາດດີຢູ່ເດ້ສະມື້ນີ້ ພີ່ນ້ອງເອີຍເນາະ. ໂທ້ ເພິ່ນມານັ່ງໃກ້ກັນໂດນ ຈັກຜູ້ໃດເປັນໃພ້ ຈັກຜູ້ໃດເປັນລູກບາດນີ້ ພີ່ນ້ອງເອີຍເນາະ. ຈັກກັນຜູ້ໃດເປັນແມ່ຍ່າ ຈັກຜູ້ໃດເປັນລູກໃພ້ ສ່ຳກັນເລີຍ. ອັນນີ້ປ້າຊິເບິ່ງແດ່ຊະເດີ. ໃຫ້ກວກກາແຟສາມສາວອັນນີ້ ພີ່ນ້ອງເອີຍເນາະ. ໂດຍ ສະບາຍດີ ລູກຊາຍມັນຍື່ນໃຫ້ແມ່ກໍດີໃຈເດ້. ພີ່ນ້ອງເອີຍເນາະ ໄປ ລູກໃພ້ລູກອັນຊາຍມາຄົບເດ້ມື້ນີ້ ພີ່ນ້ອງເອີຍເນາະ. ແມ່ນ. ເອົ້າ ລູກໃພ້ບໍ່ໄດ້ມາເນາະ. ລູກໃພ້ມີຜູ້ໜຶ່ງນະບໍ່ໄດ້ມາ. ລູກໃພ້ຜູ້ໜຶ່ງນະບໍ່ໄດ້ມາ. ມາແຕ່ລູກຊາຍບໍ່? ມາແຕ່ລູກຊາຍ ລູກຊາຍ ອັນ ຜູ້ຊາຍກໍຢາກກັບເມືອຫາເມຍຢູ່ ຍັງບໍ່ທັນສົງການເພິ່ນວ່າ. ເອົ້າ ສະແດງວ່າບໍ່ໄດ້ມາຫຼິ້ນສົງການບໍ່ຊັ້ນ? ບໍ່ ເພິ່ນວ່າບໍ່ຮອດເພິ່ນວ່າ. ຜູ້ສາວເພິ່ນກໍໂທມາຕະຫຼອດ ນະ ມາເດ້ ແຕ່ວ່າໄລ່ຈັກ ບໍ່ ລາວຊິໂທ ບໍ່ ລາວອັນຊິມາຫາເອົາອາວຸດເມືອອີກເດ້ ຕາມເບິ່ງ. ໂອ້ ສະແດງວ່າເພິ່ນບໍ່ໄດ້ມາຫຼິ້ນບຸນສົງການຊັ້ນເນາະ ມາບຸນບັ້ງໄຟຊື່ໆ. ມາຫຼິ້ນບັ້ງໄຟແລ້ວລະ ທັງເມຍທັງນັ້ນກັບ ລາວວ່າອັນຄອບຄົວເຮືອນເມຍລາວກໍຖ້າຫົດນ້ຳຫົດໃນ ລາວວ່າ. ດີແລ້ວ ລາວຫົດນ້ຳແມ່ຕຸ້ຍກ່ອນ. ລາວວ່າຢູ່ຢູ່ ລາວວ່າຫົດຢູ່ ລາວວ່າ. ສາມນະເບິ່ງ. ແມ່ນແຫຼະ ສະບາດນີ້ພີ່ນ້ອງເອີຍ. ໂອ້ ໂທ້ ມາໄດ້ທາງນັ້ນ ເອົາມາເບິ່ງບໍ່ຊັ້ນ ໃຫ້ເພິ່ນມານັ່ງອັນຮຽງກັນເບິ່ງຢູ່. ໄປ ໂຕນີ້ຢາກໄດ້ໄປແຫ່ບັ້ງໄຟ ຮະ ໂຕນີ້ຢາກໄດ້ບັ້ງໄຟ ຮ້ອນແດດແທ້ເຮີ້ຍ. ແດດເນາະ. ໃສ່ໝວກຢູ່ບໍ່? ໃສ່ໝວກຢູ່ມື້ນີ້. ບອກໃຫ້ຊື້ມື້ນັ້ນກະ ບອກໃຫ້ຊື້ຢູ່ມື້ນັ້ນນະກະ. ຮ້ອນແດດໄດ໋ເນາະ ແດດຊ້ຳ. ອ່ະ ພີ່ນ້ອງເອີຍເນາະ ໄປຕອນແລງໃຄຢູ່. ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີປີໃໝ່ເນາະ ໃກ້ຊິຮອດແລ້ວພີ່ນ້ອງເອີຍເນາະ ຍັງອີກ 2-3 ມື້. ກະມື້ນີ້ວັນທີ 10 ເນາະ ມື້ອື່ນວັນທີ 11 ກະກົງກັບວັນເສົາເນາະ ເດືອນ 3 ເດືອນ 4 ເນາະ ເດືອນ 4 ເມສາ ກະຖືວ່າເປັນປີໃໝ່ລາວ. ມາພີ້ກ່ອນເດີ ມານັ່ງນຳເພິ່ນພີ້ກ່ອນ. ໃສອັນລູກເມຍບໍ່ໄດ້ມາບໍ່? ໃສ່ໂຕະບໍ່ໄດ້ໂຕະນະ ຕັ້ງພີ້ເດ້ ຕັ້ງພີ້ນະຫຳ. ນີ້ຍ່າງດູ ຂຶ້ນໄດ ຂຶ້ນ ຂຶ້ນໄດ ຍັງຂຶ້ນ ບອກວ່າລົງແດ່ ຂຶ້ນຄືຍັງຂຶ້ນ ຂຶ້ນຄືອ້ວນຄືໃຫຍ່ ແຂງແຮງຄືກັກ. ເພິ່ນມາຄົບກັນມື້ນີ້ພີ່ນ້ອງເອີຍເນາະ. ນີ້ ລູກສາມຄົນນີ້ແຫຼະພີ່ນ້ອງເອີຍ ທັງແມ່ເພິ່ນກໍໄດ້ເນາະ. ມາ ຊິເມືອມື້ໃດສະບາດນີ້? ເອົາເບິ່ງນີ້ແຫຼະ 14 15 ນີ້. ເອົ້າ ມັນກໍດິນສົງການກ່ອນໄດ໋ຊັ້ນ. ຈະເມືອດິນນຳລູກນຳເມຍ. ກະແຈ ແມ່ນຈັກຄືກັນບໍ່ຈັກ. ບໍ່ແມ່ນ ບໍ່ແມ່ນ ແກລົດຈັກພີ່ນ້ອງເອີຍເນາະ ຍາພໍ່ເພິ່ນປະກາດ ໂອ້ຍ ງານບຸນມີແຕ່ແນວເຮຍເນາະ. ຊະພີ່ນ້ອງເອີຍເນາະ ເພິ່ນມາໄດ້ຈັກມື້ແລ້ວອັນນີ້? ວານນີ້ບໍ່? ວານນີ້ບໍ່? ມື້ຄືນເນາະ ຕອນແລງ ສອງມື້ ສາມມື້ເດ້. ສາມມື້ນີ້ເນາະ ສາມມື້ນີ້ແລ້ວ. ນັ່ງລົດມາ ເທົ່າໃດຄ່າລົດຄ່າລາງມາ? ລວມໝົດ 500,000. ໂທ້ ແພງເນາະ ດຽວນີ້ເນາະ. ເກືອບພັນເນາະ ມາຮອດ ທັງໄປທັງມາກໍລ້ານໜຶ່ງພໍດີນະ. ລາວບາດ ເຊີນເອົາເມຍລາວມາ ຫັ້ນເກັ່ງເນາະ ລາວກັນເນາະ. ຈັກຕໍ່ເອີຍນະ? ສອງຕໍ່ ໂອ້ 500,000 ເປັນ 500,000 ເນາະ. ແພງແລ້ວ ຄືວ່າແລ້ວ ຄຸມື້ນີ້ມັນ ມາຫາບ້ານເຮົານີ້ 350,000 ຕຽງນອນ. ແພງເຕີບ. ຂີ່ລົດເມເນາະ ລົດສາຍທາງເນາະ ລົດສາຍໃຕ້ຮອດສາຍເໜືອພຸ້ນແຫຼະພີ່ນ້ອງ ຕົງຂຶ້ນວຽງຈັນເນາະ ສາຍນັ້ນແຫຼະ ສາຍປາກເຊວຽງຈັນ. ປາກເຊວຽງຈັນ. 350,000 ຄືວ່າແລ້ວ ນ້ຳເມືອກນ້ຳມັນຄຸມື້ນີ້ພີ່ນ້ອງເອີຍ ແພງຂະໜາດເນາະ ລິດລະ 51,000 ເນາະ ເງິນ 500,000 ໄດ້ 10 ລິດພີ່ນ້ອງເອີຍ. ປາດໂທ້ ຖືວ່າໜັກຢູ່ເດ້ ຄຸມື້ນີ້ກໍໄດ້ເນາະ ຊິເຮັດຫຍັງກໍໄດ້. ແມ່ນ ເອົາ ເຊີນເພິ່ນມາອັນກິນເຂົ້າກິນນ້ຳນະບໍ່ ອັນຊີ້ນໄຂ່ເດ້. ຍັງຖ້າຢູ່ ຍັງທັນໄດ້ຂວາຊ້ຳ ກິນເບຍກ່ອນພຸ້ນລະ. ໂອ້ຍ ວ່າຢູ່ຖ້າກ່ອນ ແຕ່ວ່າແລງພຸ້ນນະ ແຕ່ວ່າເນາະ. ໄດ້ໄປສັງສັນມາ ຊິໄດ້ກິນ ຕ້ອນລາວປີໃໝ່ປີນີ້. ໄດ້ ເພິ່ນໄດ້ປາແດກ. ອ້າວ ເພິ່ນໄດ້ປາແດກກັບປາສົ້ມ. ໂອ້ ປາ ສົ້ມ. ມີແຕ່ປານະທາງນັ້ນນະ. ມີແຕ່ປາທາງນັ້ນນະ. ແລ້ວໂຕເຮັດໃໝ່ນັ້ນບອກປາເຊີເດີວ່າ ບັດວ່າປາເຊີຄິດຢາກໄດ້ ແລ້ວຈັ່ງລົງມາເອົາ ວ່າຍັງໂຕເຮັດໃໝ່ຫັ້ນແລ້ວ ຍັງຄາຢູ່ ຍັງເຮັດໃໝ່. ໃຫ້ລາວຫາມາເຮັດນັ້ນນະ. ປ້າກັບລຸງເພິ່ນບໍ່ໄດ້ເວົ້າ ລາວບໍ່ຍາກດອກວ່າ ຄືນນີ້ກໍຢາກເອົາຂຶ້ນໃຫ້. ໂອ້ຍ ນັ້ນແຫຼະ. ໃຫ້ໝໍຈຸກນັ້ນ ບ່ອນຄົວນະ ມັນລືມນະ. ປາສົ້ມແນ່ນະ ສົ້ມປາກັບອັນ ອັນສົ້ມປາກັບອັນໂຕທອດເດີ. ມັນເປັນອັນວ່າອັນໂຕໃຫຍ່ໆເປໆນັ້ນ ເປັນປາທອດໄດ້ນັ້ນນະ. ລ້າງຫຼາຍໆນ້ຳ ຢູ່ພຸ້ນກະເນາະ ລ້າງໆ ລູກເຕົ້າຢາກອັນໂທນຳຢູ່ຕິ ບັດເບິດກໍມາເອົາ ເນາະ ຢ້ານບໍ່ໄດ້ຢູ່ນຳຊ້ຳໄດ໋ເນາະ. ໂຕປາແດກ ວັນທີ ເມືອວ່າ 14 ຈະເມືອຫົດນ້ຳນຳວ່າ 14 ວ່າຢູ່ບ້ານເຮົາກໍສົງການບໍ່? 14 ບໍ່? ຄຳວ່າເຈົ້າເມືອ 14 ກໍບໍ່ທັນແລ້ວວະ ຕ້ອງເມືອ ຕູ້ກ່ອນວ່າ ຫົດທາງຕູ້ແມ່ກ່ອນຊິບໍ່? ຫົດຕູ້ແມ່ກ່ອນ. ອໍ ຫົດແລ້ວ ແລະ ຫົດແລ້ວເມືອເລີຍຊິເນາະ. ມັນຊິມີບໍ່ລົດເນາະ? ຈັ່ງຫວະ ຢ້ານເພິ່ນຢຸດໄປຈັກ ບໍ່ໄດ້ຢຸດບໍ່? ມີ. ຢ້ານວ່າເພິ່ນງົດການເດີນທາງ. ເອົາມາກໍໄດ້ ມາກໍໄດ້. ຫົດເອົາແຕ່ເຊົ້າແຕ່ຊຽວ ແລ້ວກໍຈັ່ງພາກັນກັບຊັ້ນເນາະ. ກັບກໍຄ່ຳພຸ້ນແຫຼະຮອດຕິ. ຄ່ຳພຸ້ນແຫຼະ. ບໍ່ເປັນຫຍັງຊະພີ່ນ້ອງເອີຍເນາະ. ກະມື້ນີ້ກະພໍດີທາງວ່າຈັນລົງມາຫາຕູ້ແມ່ເພິ່ນພີ່ນ້ອງເອີຍເນາະ. ພໍດີມີທາງແມ່ຮັກພໍ່ຮັກເພິ່ນຝາກອັນຂອງຂວັນປີໃໝ່ມາໃຫ້ທາງແມ່ຕຸ້ຍເພິ່ນວ່າຊັ້ນພີ່ນ້ອງເອີຍເນາະ. ຂອງຂວັນປີໃໝ່ ຄິດວ່າຊິຖ້າມອບອັນມື້ປີໃໝ່ພຸ້ນບໍ່ວະ? ປີໃໝ່ພຸ້ນກ່ອນ ອັນນີ້ກໍທັນໄດ້ຮອດປີໃໝ່ກະ ຢ່າແລ້ວເນາະ. ມອບໃຫ້ແລ້ວກໍ ມອບໃຫ້ແລ້ວກໍໃຫ້ລາວຈ່າຍຄ່າອັນຄົນສ້າງຄ່າຫຍັງ ເພິ່ນຈູດກໍ່ພຸງກໍ່ໄຟໃຫ້ເລີຍເດ້ ເວົ້າເນາະ. ເພິ່ນກໍອັນຕິ ອັນໄມ້ຕອກການວ່າຍັງນະ ໄປຫາເອົາໄມ້ເຂ່ຍໄວ້ຍັງນະ ເພິ່ນວ່ານະ ເຂ່ຍເຂົ້າຟືນເຂົ້າໄຟ. ນີ້ພີ່ນ້ອງເອີຍເນາະ. ມາຊ້ຳເຊົ້ານີ້ບໍ່ໄໝ້ເນາະ. ເບິ່ງກ່ອນເນາະ. ນີ້ ທາງແມ່ກັບພໍ່ເພິ່ນຝາກມາໃຫ້ຈັກເທົ່າໃດເດ້ນີ້ພີ່ນ້ອງເອີຍເນາະ. ພີ່ ຊິບໍ່ໄດ້ອັນເງິນ ອັນວ່າໃຫ້ລູກຊາຍຈ້າງຄ່າລົດເມືອຊ້ຳບໍ່ຈັກບາດ. ອັນນີ້ພໍ່ຮັກແມ່ຮັກເພິ່ນຝາກອັນຂອງຂວັນປີໃໝ່ໃຫ້ເດີ. ໂດຍ. ຂອງລູກນີ້ເຊັນໄວ້ກ່ອນ ຂອງລູກພຸ້ນແຫຼະພີ່ນ້ອງ. ອັນນີ້ຂອງແມ່ກັບພໍ່ເພິ່ນເອົາໃຫ້ເນາະ. ນີ້ແຫຼະ. ເພິ່ນບໍ່ໄດ້ບອກຊື່. ແມ່ຕຸ້ຍ ພໍ່ບຸນລ້ຽງ. ພໍ່ຕຸ້ຍ. ແມ່ຮັກພໍ່ຮັກ. ດຽວເພິ່ນຊິເຮັດໂຮງທານມື້ອື່ນນີ້ ເຮັດເຂົ້າປຸ້ນລົງໄປນັ່ງກິນນຳເພິ່ນເດີ. ໄປ. 200 ໂລພີ່ນ້ອງເອີຍເດີເນາະ. ງານບຸນບັ້ງໄຟປີນີ້ເນາະ ມີເຂົ້າປຸ້ນ ນ້ຳຢາປານິນເນາະ 200 ໂລພີ່ນ້ອງເອີຍ. ປາກໍແບບໃສ່ກັນແບບຈຸໆເລີຍ ອັນວ່າ 50 ໂລ ສະເພາະປາເນາະ ແລ້ວກະຖ້ວຍບ່ວງອີ່ຫຍັງອີກ ພີ່ນ້ອງກໍລົງໄປເບິ່ງນຳກັນ ບັນຍາກາດມື້ອື່ນເຊົ້າເນາະ. ຊ່ວງສ່ຳນີ້ແລ້ວເຮົາຊິເລີ່ມຕັ້ງໂຮງທານພີ່ນ້ອງເອີຍເນາະ. ແບບຕັກໃສ່ຖ້ວຍໂລດບໍ່? ແມ່ນ ແບບຕັກໃສ່ຖ້ວຍໂລດບໍ່? ໂດຍ. ພໍໄດ້ກິນ ກິນບໍ່ຈັກ. ເປົ່າຈັກ. ແບບຄືກັນກັບເຮົາຢາຍເຮືອນພໍ່ແຂກແດ່ ຜູ້ບໍ່ໄດ້ກິນວ່າບໍ່ໄດ້ກິນຕິ ແລ້ວເຮົາກໍຢາຍຢູ່ເນາະ. ອັນນີ້ກໍ ສ່ຳໄດ້ແດ່. ເບິດກໍແລ້ວ ເບິດອັນນັ້ນກໍເບິດເນາະ ເບິດແຕ່ກໍເບິດ. ຄຳຊິໃຫ້ພໍຄູ່ພໍຄົນ ເບິດຄູ່ຄູ່ຄົນນີ້ມັນ ປາໂທ້ ບໍ່ເວົ້າແລ້ວ ບໍ່ໄຫວ ບໍ່ໄຫວ. ມີແຕ່ຕາມກຳລັງເນາະ. ເອົາໄວ້ຊາວໃຫ້ມື້ນີ້ພີ່ນ້ອງເອີຍເນາະ. ຊາວບໍ່ນີ້? ນັບເບິ່ງຢູ່ຫັ້ນ ເບິ່ງ ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີອັນລ້ານໜຶ່ງເນາະ. ແຕ່ວ່າເອົາໄວ້ຊື້ແລ້ວກໍໃຫ້ລູກມາຢືມເອົາໄປຫາຊື້ອັນນັ້ນນີ້. ຫຼັງໄມກ່ອນຕົວນັ້ນເນາະ. ພໍເວົ້າຕົວນັ້ນ ເພິ່ນປິດກ່ອນ ປິດກ້ອງປິດຫຍັງແລ້ວຈັ່ງວ່າກັນຕົວນັ້ນ. ເອົາ ຄືແລ້ວ ມີຂໍຝາກຂອບມຸກຂອບໃຈທາງອັນແມ່ຕຸ້ຍ ພໍ່ບຸນລ້ຽງ. ພໍ່ບຸນລ້ຽງເອີຍ ທີ່ວ່າຝາກເງິນມາໃຫ້ແມ່ຕຸ້ຍນີ້ ເປັນຂອງຂວັນໃຫ້ພວກແມ່ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ລະບໍ່ໃຫ້ມີ ບໍ່ໃຫ້ມີນຳຊຸມເຈົ້າຫັ້ນແຫຼ້ວ. ມີແຕ່ໃຫ້ຊຸມເຈົ້າມີເງິນມີທອງເດີ ໃຫ້ສຸກບາຍສະບາຍໃຈ ໃຫ້ອັນເງິນຄຳແລ້ວລະຝາກມາໃຫ້ ທີ່ວ່າແມ່ຕຸ້ຍແລ້ວກັບຄືນຫາແມ່ຕຸ້ຍພໍ່ຕຸ້ຍຄືເກົ່າ ແມ່ບຸນລ້ຽງຄືເກົ່າ ຮ້ອຍເທົ່າພັນເທົ່າພຸ້ນເດີ. ສຸຂັງອະລັງ ສຸຂັນໝັ້ນຍືນ ໃຫ້ຊຸມເຈົ້າຢູ່ດີມີແຮງ. ປີໃໝ່ມາຮອດແລ້ວກໍດີມີແຮງ ຄືທັງແມ່ຕຸ້ຍ ທັງແມ່ອັນບຸນນັ້ນຄືກັນເບິດທຸກຜູ້ທຸກຄົນ ເບິດທຸກຄົນ ທັງທີ່ວ່າຄອບຄົວບ່າວຈັນກັບອັນແມ່ນ້ອງເຊີ ກະໃຫ້ຢູ່ດີມີແຮງຄືກັນ ໃຫ້ລ່ຳໃຫ້ລວຍຄືກັນ ໃຫ້ສຸຂະພາບແຂງແຮງ ເພິ່ນມາແຈກຄູ່ແຈກຄົນ ກະໃຫ້ລ່ຳໃຫ້ລວຍ ໃຫ້ທົ່ວໃຫ້ເຖິງ ນຳວັນງານບຸນບັ້ງໄຟໃຫຍ່ແລ້ວເດີ ທີ່ວ່າບ້ານໂຄກໃຫຍ່ສີໂພໄຊ. ໂດຍ. ໂອ້ ລາວຈັກອີກ ລາວຈັກຮອດອັນຊື່ວັດອີກ ພີ່ນ້ອງເອີຍ ເຮົາບໍ່ໄດ້ຮູ້ຊ່ຳໃດນີ້. ຢູ່ດີມີແຮງ ມີຄວາມສຸກຄວາມຈະເລີນເດີລູກເດີ. ທັງແມ່ບຸນລ້ຽງ ແມ່ຕຸ້ຍເດີ. ໂດຍ. ໃຫ້ເບິ່ງແມ່ຕຸ້ຍຕະຫຼອດໄປ ເປັນຮົ່ມໂພຮົ່ມໄຮນຳຄືກັນ. ໂດຍ. ໂດຍ ສະບາຍດີ ສະບາຍດີ. ສາທຸເນາະ. ເອົາເກັບໄວ້ພີ່ນ້ອງເອີຍເນາະ ເກັບໄວ້ ເບິ່ງໆເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ເຂື່ອນໃຫຍ່ນີ້ນະ ອັນ ຕົກເອົານຳມັນນັ້ນເດ້. ໜຶ່ງ ສອງ ສາມ ມັນຖົງຫັ້ນ ສີ່ ຫ້າ ຫົກ ຈີບແມ່ນຢູ່ເທົ່ານີ້ ເຈັດ ແປດ ກໍໂອເຄ ຄັນຖົງມັນມີແຂນຍາວ ເດີ ເອົາໄວ້ຊື້ແນວຢູ່ແນວກິນເນາະ. ໂອ້ຍ ເກັບໄວ້ ກໍຊື້ແນວຢູ່ແນວກິນນັ້ນແຫຼະ ກໍບໍ່ໄດ້ໃຫ້ຊື້ຫຍັງດອກ. ມີໝູ່ມີຄູ່ມາຕິ. ເອີ ເຜື່ອມີໝູ່ມີຄູ່ ຊື້ ມາໝູ່ມາຫຼິ້ນ ເຂົ້າຕົ້ມ ກໍຊື້ ຂະໜົມ ສູ່ກັນກິນ. ຊື້ຢູ່ ເປັນເພິ່ນຝາກໃຫ້ພີ່ນ້ອງເນາະ ທາງແມ່ເພິ່ນວ່າ ຝາກມາເຮັດໂຮງທານ ແລ້ວກໍຝາກອັນເປັນຂອງຂວັນປີໃໝ່ໃຫ້ທາງແມ່ຕຸ້ຍນີ້ເດີ ວ່າຊັ້ນພີ່ນ້ອງເອີຍເນາະ. ນ້ອງນິວນະໄປອັນແຫ່ບັ້ງໄຟ ຢາກມາຫາເສື້ອແຂນຍາວ. ເອີ ອັນນີ້ໄປຫາໃຫ້ນ້ອງນະ. ຫຍັງເພິ່ນຫາຫຍັງ? ຂອງເຊື້ອ ເຊື້ອເອົາກັນນີ້ແຫຼະ ກັນຈີບ ໄປຈີບໄປຫາໃຫ້ນ້ຳທຸງຫັ້ນໄດ໋ ເສື້ອສາວຫຼ້າເອົາໃຫ້ນັ້ນ. ຢ່າໄປແຫ່ຕິ ແລ້ວເຮົາບໍ່ຊື້ໝວກໃຫ້ຫຼານແດ່ ຈັນໄປແຫ່ ວ່າໄດ້ມີແຕ່ເດັກນ້ອຍແຫຼະໄປແຫ່. ເອີ ແມ່ນຫັ້ນແຫຼະ ມີແຕ່ ນັ້ນແຫຼະ ມີແຕ່ ຄືຊຸມເຮົານີ້ກໍບໍ່ໄດ້ໄປແລ້ວພີ່ນ້ອງເອີຍເນາະ ມັນຮ້ອນເດ້ ມັນຮ້ອນ ເດັກນ້ອຍຂຶ້ນມາໄດ້. ມັນເປັນນຳອັນນັ້ນບໍ່ເນາະ ເບິດອັນນັ້ນແຫຼະບໍ່ພີ່ນ້ອງ ເບິດກິວເບິດອັນນັ້ນແຫຼະບໍ່ເນາະ. ຈີບຢູ່ພວກຫາ ໄປຄືແມ່ນເຊື່ອ ແມ່ນ ມັນມັກອັນເລັ່ງອອກໃນໂທລະສັບຂ້ອຍ. ເອີ ສອງເທື່ອລະ ເພາະວ່າມັນເຕືອນດຽວນີ້ ມັນຮ້ອນ ໂລກມັນຮ້ອນ. ແມ່ນ ເນາະ ຂອງແມ່ຕຸ້ຍກໍບໍ່ໄດ້. ວານນີ້ເທົ່າໃດ ຈັກອົງສານະ? 40 41 ມື້ວານນີ້ພີ່ນ້ອງເນາະ 41 ອົງສາ. ມື້ນີ້ຈັກຊິເທົ່າໃດມື້ນີ້ ເພາະວ່າແດດຮ້ອນຢູ່ ແຕ່ວ່າລົມມື້ນີ້ເນາະ ມີລົມຫ້ວຍໆ ລະວັງຟືນລະວັງໄຟໄດ້ຍາມນີ້ພີ່ນ້ອງເນາະ. ໝວກລຳເຈົ້ານະ ພໍໄດ້ຕົ້ນໝາກມ່ວງຕົ້ນນີ້ເນາະ ພໍໄດ້ຮົ່ມໄດ້ເຢັນແດ່. ຍັງເລີຍ ເມົາແລ້ວ ລຸງຫອມກໍຊິເມົາແລ້ວ ຜູ້ຂາ ເດີ ນີ້ກໍ ໂອ້ ເບິດອີກຢ່າງໜຶ່ງເພິ່ນວ່າ. ເອີ ມີແຕ່ຊິຈ່າຍຄ່າເພິ່ນອັນນີ້ບາດນີ້ ເພິ່ນວ່າເຮັດອັນນ່າ ມ້າງກໍໄມ້ໄຟບ້ານໃຫ້ພີ່ນ້ອງເອີຍເນາະ. ດຽວຊິ ໂຕນີ້ຂອງລູກເອງໂຕນີ້ເນາະ ຝາກຈ່າຍໃຫ້ຄົນງານນີ້ເດີເນາະ. ໂດຍ ສອງ ສີ່ ຫົກ ແປດ 10 ໂອ້ ເນາະ ຫຼາຍເດ້ ແມ່ນຢືມເອົາຂອງລາວກ່ອນ ຈັກອັນນີ້ ລ້ານໜຶ່ງຜູ້ໃດ ຈ້າງເພິ່ນກໍກໍ່ລະ 500,000 ພຸ້ນ ແສນດຽວໜຶ່ງວະ ຕາຍບາດນີ້ 500,000 ກໍພໍແລ້ວ. ເອົາ ບໍ່ ເພິ່ນ ໄດ້ບອກກັນ ບໍ່ໄດ້ຈູດນຳ ບໍ່ແມ່ນຈູດໄດ້ ເອົາໂຕເພິ່ນທາງພຸ້ນໄດ້ ໂຕນັ້ນນະ. ໂຕເພິ່ນຈະໄດ້ນີ້ ເພິ່ນກໍຈະໄດ້ຈູດ 500,000 ຄືກັນ. ຕາຍ ຕາຍບາດ ເພິ່ນວ່າຈະໄດ້ 500,000. ບໍ່ກ່ຽວກັນເດີ ໝູ່ລັກຈູດເດີ ເຮົາບໍ່ໄດ້ລົມກັນເດ້ໂຕນັ້ນເນາະ. ເອີ ເພິ່ນລົມ ເອີ ເຮົາບໍ່ໄໝໂຕກໍດີແລ້ວ ໄປຈູດຂອງເຮົາ ເອີ ເນາະ ເຮົາບໍ່ໄດ້ກ່ຽວເດ້ໂຕນັ້ນ. ພໍເຮັດໃຫ້ຫຼານແດ່ເນາະ ອັນນັ້ນນະ. ເອົາແລ້ວບໍ່ໝວກນະ? ບໍ່ ເຮັດອັນນັ້ນກໍ ຢ່າໃຫ້ມັນຖິ້ມເດີ. ຂຽນຊື່ໄວ້ ຢ່າລືມ. ເອີ ເອົາຂຽນ ເອົາມິກ ເອົາຫຍັງຂຽນໄວ້. ຂຽນຊື່ໄວ້ ຢ່າຖິ້ມໄປ ຖິ້ມກັນເດ້. ສອງ ສີ່ ຫົກ ເອີ ແປດ ແມ່ນຫັ້ນແຫຼະ ຢ່າໝູ່ນະ ຢ່າຫຼົງກັນ. ຊົມເຈ້ຍ ຊົມເຈ້ຍໄວ້. ໂອ້ ເອີ ໃສ່ຫູເລີຍເວີຍ. ຍັງ ນິວບໍ່? ເອີ ເມືອແລ້ວ ເມືອແລ້ວ. ເອີ ຫາເຊື້ອ ເມືອແລ້ວ. ໂອ້ ເພິ່ນຮັບໂທລະສັບເປັນໄດ໋ດຽວນີ້ພີ່ນ້ອງເອີຍ. ໂທຕາມກໍເປັນອີກ. ເອີ ບໍ່ທຳມະດາເດີດຽວນີ້ເນາະ. ມື້ນັ້ນກໍໂທຕາມແມ່ນເຊີອະ. ອາບນ້ຳ ເກັ່ງໄດ໋. ເກັ່ງ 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 ພັດທະນາ ພັດທະນາໂຕນີ້ເນາະ. ແມ່ນແຫຼະ. ເອົາ ອັນນັ້ນເງິນແມ່ເພິ່ນເອົາໃຫ້ ອັນນີ້ເງິນລູກເອົາໃຫ້ ຄ່າອັນເພິ່ນມ້າງຮົ້ວມ້າງແຄເດີ. ເອົາໄວ້ຈ່າຍເນາະ 1 ລ້ານ. ຄຳເຈົ້າ ອັນເພິ່ນຢືມເພິ່ນຫຍັງເຈົ້າກໍຫັກເອົາໂລດ. ເອີ ລາວເວົ້າຢູ່ລຸງຫອມນັ້ນ ນີ້ບັດລາວເອົາເງິນມາໃຫ້ນີ້ ບັດນີ້ນັ້ນ ພວກຢືມເຈົ້ານັ້ນ ເຂົາໃຫ້ບໍ່ຍັງ? ເອີ ລະຊິໃຫ້ຢູ່ພຸ້ນ. ເຈົ້າຫັກເອົາແຫຼະເນາະ. ເອີ ລາວວ່າ ບໍ່ຕ້ອງໃຫ້ເຂົາ ລາວວ່າ ມາເຮົາຊິຫັກໃຫ້ ລາວວ່າ ເຮົາຊິເປັນຄົນຫັກດອກ ລາວວ່າ. ເຂົາບໍ່ໃຫ້ເຈົ້າ ລາວວ່າ. ບັດນີ້ທ້າວຈຽງນັ້ນ ຜູ້ເພິ່ນບໍ່ໄດ້ມາເຮັດນຳນັ້ນ ເພິ່ນກໍມາຢືມຄືກັນນັ້ນນະ ຍັງ 100,000 ເພິ່ນນະ. ບໍ່ໄດ້ມີງານຕົວນີ້ນັ້ນລາວນະ ຕົວໄມ້ບ້ານລາວເຮັດແຕ່ຮົ້ວ. ເອົາໄວ້ ລະວັງມັນເຫ່ຍເດີ. ໃສ່ແຫຼະຖົງປະຈຳກາຍລາວ. ນີ້ ເອີ ລົມເນາະ. ລົມພັດ. ກິນແລ້ວເຂົ້າມື້ນີ້ຕິ? ກິນແລ້ວ ກິນແຈ່ວປາ. ຍັງຢູ່. ເຈົ້າຢາກກະກິນ ແຕ່ງໄວ້ນຳກະ ແລ້ວອີ່ມແລ້ວເຮົາກະກິນຢູ່ນຳເຮືອນ. ເມື່ອກີ້ນີ້ໄປເອົາອັນຊີ້ນຄວາຍ ຫັ້ນ ເຈົ້າໄດ້ຊີ້ນຄວາຍ. ເອີ ນຳມັນ ນຳຕູ້ບຸນເພິ່ນ. ເອີ ຕູ້ບຸນເອົາລະ ເອົາມາເຮັດຢູ່ເຮືອນນັ້ນວ່າ ອັນປ້າໃຫຍ່ພຸ້ນພີ່ນ້ອງ. ຢູ່ປ້າໃຫຍ່ບໍ່? ແມ່ນ. ເອີ ຊີ້ນໄຂ່ເອົາລົງພຸ້ນເບິດບໍ່? ລົງພຸ້ນແລ້ວຂອງແນວ ເບົາຍັກເພິ່ນເອົາລົງພຸ້ນເລີຍ. ສະແດງວ່າໝູ່ຄູ່ຢູ່ມາເຮືອນນີ້ບໍ່ມີຫຍັງຍໍໄດ້ພີ່ນ້ອງເອີຍ ມີແຕ່ນ້ຳເດີເນາະ ມີແຕ່ນ້ຳແຕ່ເບຍ. ອັນບັດເພິ່ນອັນ ໃຫ້ບາງຟືນບາງໄຟມາ ຄັນເພິ່ນປົງຢູ່ຫັ້ນກະ ນີ້ເຮົາກະມີໝູ່ມາ ເຮົາກະລົງໄປເອົາ ເອົານ້ຳເອົາໃນຫັ້ນແຫຼະ. ຍໍເພິ່ນນຳຫັ້ນນັ້ນ. ນ້ຳໃນຍໍເພິ່ນ. ແລ້ວເພິ່ນແຫ່ມາຜ່ານແລ້ວມື້ນັ້ນເນາະ ຈັກແລ້ວມື້ນີ້ ມັນກະຜ່ານແຕ່ລະມື້ເນາະ ຜ່ານແຕ່ລະມື້ ແຫ່ໄປແຫ່ ມື້ນີ້ອີກບໍ່? ມື້ນີ້ກະຊິຜ່ານອີກ ມື້ນີ້ກະເນາະ. ຢູ່ທີ່ເພິ່ນຊິຈອດບໍ່ຈອດແລ້ວ. ເອີ ຄັນເພິ່ນບໍ່ຈອດກະເຮົາກະຢ່າ ຄັນຜູ້ເຖົ້າເຮົາເພິ່ນຈອດນີ້ເດີ ນຳຮ້ານເຮົາ. ເອີບ ໂອ້ ໂອ້ ໃຊ່ວ່າມ່ວງເຮີມນະເຮີ້ຍ. ໄປແມ່ ມັນແຂມາຕ່ອຍເບິ່ງແນ່. ເລື່ອງເຊື່ອມຢູ່ນະ ຈັກໜ້ອຍກໍຕຸ້ຍຕິ້ວ ຕຸ້ຍຕິ້ວໄດ້ນີ້. ແມ່ນແຫຼະ ເລີ່ມໄດ້ຈັກໜ້ອຍນີ້ພີ່ນ້ອງເອີຍ. ໂຕມັນເປັນກ້ອນນະ ພໍດີມາໃຫ້ກິນຊ້ຳນະ. ເອີ ໜູຫອມມັນຕົກລົງມາ ໜູຫອມລາວວ່າຫວານລາວວ່າ. ແຊບເດ້ ມັນ ອັນນ່າ ມັນບໍ່ສຸກ ຕ້ອງເອົາບໍ່ສຸກເດີ ຖ້າວ່າສຸກນີ້ເຮົາ ເຮີ້ຍ ມັນສຸກແລ້ວອັນນີ້ ສຸກແລ້ວ. ເອີ ມັນແດດ ມັນເຫຼືອງໄວໄດ໋. ນີ້ ໜູຫອມລາວວ່າຫວານລາວວ່າ ປະມານນັ້ນ. ເອີ ໝາກນີ້ກົ້ນ ສຸກເດີ ເທິງໆນະ ເທິງໆນະ. ເອີ ມັນຕ້ອງສຸກ ດຽວມັນຊິແຫ້ວຫຍັງ ມັນຕ້ອງສຸກໄດ້ປ້າເອີຍ. ເອີ ນັ້ນແຫຼະ ສຸກແລ້ວພີ່ນ້ອງເອີຍເນາະ. ກະເອົາເນາະ ມີແຕ່ປະມານນີ້ພີ່ນ້ອງເອີຍ. ຄລິບນີ້ກະມາມອບຂອງຂວັນ ເຊີໄພຂອງຂວັນປີໃໝ່ໃຫ້ທາງແມ່ຕຸ້ຍເພິ່ນພີ່ນ້ອງເອີຍເນາະ ຈາກທາງແມ່ຮັກພໍ່ຮັກຈາກຝັ່ງຕ່າງປະເທດພຸ້ນແຫຼະເນາະ. ເພິ່ນວ່າຊິມາຫາຂໍຢູ່ນຳແມ່ຕຸ້ຍຢູ່ເນາະ. ມາ ເອີ ໂລດ ເພິ່ນຊິມາຢູ່ນຳ ເພິ່ນວ່າ. ແມ່ນ ກະແນມເຮັດເຮືອນທີ່ເຢັນໃຫ້ແດ່ ໂຕນີ້ມັນຮ້ອນ ເຮືອນແມ່ນ້ອງນິວນີ້. ໃຫ້ລູກຮ້ານອັນ ເຮືອນນີ້ໄດ້ເຢັນເນາະບາດ ຕິດແອໃຫ້ວ່າເທົ່ານັ້ນແຫຼະ. ແບບບໍ່ຄ້າງນີ້ນະ ເນາະ ເຮືອນແບບບໍ່ຄ້າງ. ເຮືອນແບບບໍ່ຄ້າງ ມັນຍັງຮ້ອນແລ້ວວ່າ. ເຮັດອັນພຸ້ງມຸງຫຼັງ ແລ້ວກະເຮັດດ້ວງໄວ້ຊີ້ໂລດ ແລ້ວກະເຮັດຕະໄມ້ພະນັກຫໍ່ໄປຊື່ ແລ້ວກະພາກັນນອນຫຼິ້ນຕາມສະບາຍ. ສະພີ່ນ້ອງເອີຍເນາະ ກະພຸ້ນແຫຼະ ລຸ້ນເບິ່ງຊົມກັນ. ດຽວຊິຄ່ຳຈັກໜ້ອຍຊິອອກໄປຫາຊື້ເຄື່ອງຂອງຕຽມໄວ້ອີກເນາະ ເປັນພວກຜັກ ພີ່ນ້ອງ ກະຫຼ່ຳປີມາຊອຍໄວ້ເນາະ ຂ່າ ຂີງ ແລ້ວກະໝາກຖົ່ວໝາກຫຍັງແຫຼະເນາະ ໃຫ້ມັນຄົບໄປແຫຼະ. ຖ້າອັນນັ້ນວ່າ ອັນເອົາບໍ່ ອັນຫຍັງ ຖົ່ວງອກ ຖົ່ວແງກ ບໍ່ເອົາກະຢ່າເນາະ. ບໍ່ໃສ່ກະຢ່າ ຖົ່ວງອກ. ມັນໝາກຖົ່ວກໍບໍ່ມັກ ຄັນມັນມີແຕ່ໝາກຖົ່ວແລ້ວກະພໍເຮີ້ຍ. ເອົາ ມີປີ ມີກະຫຼ່ຳ ແລ້ວກະຜັກຫອມລວມພໍແລ້ວ. ເອີ ສາມຢ່າງນະພໍແລ້ວ. ພໍ ເທົ່ານັ້ນແຫຼະ ສ່ຳນັ້ນກະພໍແຮງແລ້ວເນາະ. ແມ່ນ ສ່ຳນັ້ນກະພໍ. ເອີ ລຸ້ນເບິ່ງພີ່ນ້ອງເອີຍເນາະ ຊິລົງໄປເຮັດຢູ່ເຮືອນອັນປ້າໃຫຍ່ເພິ່ນຫັ້ນ ແລ້ວກະຊິພາກັນຫາມອອກໄປຫັ້ນ ມັນໃກ້ເນາະ. ຢ້ານວ່າເຮັດຢູ່ພີ້ແລ້ວ ເພື່ອຊິຂົນລົງແລ້ວຢ້ານມັນເຜືອດມັນເຫ່ຍ. ພີ່ນ້ອງເອີຍ ກະຊິເບິ່ງພຸ້ນແຫຼະເນາະ ຊ່ວງຄ່ຳໆ ແດດ ໂອ້ ຈັກຊິໄປທາງໃດພີ່ນ້ອງເອີຍເນາະ. ເໝາະຢູ່ກັບການຫົດນ້ຳຫົດຂ່າ. ເປັນໄຂ້ອີກ. ເອີ ດຽວອັນພຸ້ນແຫຼະ ມື້ອັນຫົດນ້ຳຫົດທ່າ ດຽວຊິມາຖ່າຍທຳໃຫ້ພີ່ນ້ອງເບິ່ງ ຫົດແມ່ນແມ່ຕຸ້ຍອີກພີ່ນ້ອງເອີຍເນາະ. ລູກເພິ່ນມາຄົບກັນເດ້ ສາມຄົນລູກເພິ່ນ. ສາມຄົນ ສາມຄົນເຖົ້າເນາະ ສາມຄົນເຖົ້າ. ເອົາ ຊັ້ນມີແຕ່ລ່ຳລາປ້າລຸງກ່ອນສະຄລິບນີ້ເນາະ. ເອີ ວ່າເພິ່ນ ໂອ້ຍ ໃຫ້ພອນປີໃໝ່ໃຫ້ເພິ່ນແດ່. ເອີ ມາຮອດຄລິບນີ້ແລ້ວກະຂໍອວຍໄພອວຍພອນນຳເດີ ປ້າລຸງເດີ. ເອີ ໃຫ້ມີຄວາມສຸກເນາະ ໃຫ້ມີຄວາມສຸກຄວາມຈະເລີນ ໃຫ້ດີນ້ຳດີໃນກະໃຫ້ຕະຫຼອດປອດໄພ. ນີ້ນະ ໃຫ້ມີຊຸ່ມມີເຢັນ ບໍ່ໃຫ້ມີແລ້ງມີລົມມາ. ມີແຕ່ດິນຄວາມມ່ວນຊື່ນ ດິນນ້ຳດິນໃນນັ້ນ ມີແຕ່ຄວາມສຸກຄວາມຈະເລີນ ມີແຕ່ບໍ່ໃຫ້ມີຮ້ອນມີຫຍັງມາ ມີແຕ່ແນວຊຸ່ມແນວເຢັນ ເປັນມື້ລະຄືພໍດີລົມພັດຈ່ວຍໆເດີປ້າລຸງເດີ ດິນນ້ຳປີນີ້ນະ. ເອີ ເນາະ ບໍ່ໃຫ້ຮ້ອນ ບໍ່ໃຫ້ຮ້ອນໃນກາຍ ບໍ່ໃຫ້ສະບາຍໃນໃຈເນາະ. ບໍ່ຮ້ອນນຳກາຍ ໃຫ້ຢູ່ສະບາຍໃນໃຈ. ເອົາ ພີ່ນ້ອງເອີຍເນາະ ກະທາງບ່າວຈັນກະຂອບມົກຂອບໃຈທາງແມ່ຮັກພໍ່ຮັກຫຼາຍໆເດີເນາະ ທີ່ເພິ່ນອຸ້ມຊູຊ່ວຍເຫຼືອຄອບຄົວໂດຍຕະຫຼອດມາເນາະ ເຮັດບຸນຮ່ວມທາງພວກເຮົາໂດຍທຸກປີ ພີ່ນ້ອງເອີຍ ຕະຫຼອດ 3 ປີທີ່ຜ່ານມາເນາະ ແມ່ເພິ່ນກະມີໂຮງທານຕະຫຼອດ. ແຕ່ເກົ່າແມ່ເພິ່ນເອົາເປັນເຂົ້າປຸ້ນ ເນາະ ບໍ່ແມ່ນ ເອົາເປັນນ້ຳຫວານແຕ່ກ່ອນເນາະ ນ້ຳຫວານ 2 ປີແລ້ວ ເພິ່ນວ່າ ພີ່ນ້ອງເອີຍ. ເພິ່ນກໍເລີຍຢາກປ່ຽນອັນນີ້ບາດນີ້ ຢາກປ່ຽນເປັນເຂົ້າປຸ້ນບາດນີ້ ພີ່ນ້ອງເອີຍ ແມ່ນ ເນາະ. ເມື່ອກ່ອນເພິ່ນເອົາເຂົ້າຈີ່ໃສ່ນົມກັບນ້ຳຫວານ ປີກ່ອນ ພີ່ນ້ອງເອີຍ. ປີນີ້ເອົາເຂົ້າປຸ້ນເນາະ ຫຼືວ່າຂະໜົມຈີນ ພີ່ນ້ອງເອີຍເນາະ. ກະລຸ້ນເບິ່ງນຳກັນວ່າຊິແຊບ ຊິທົ່ວ ຊິເຖິງ ຊິວຸ່ນ ຊິວາຍສ່ຳໃດ ແຂກຄົນຊິຍາດກັນສ່ຳໃດ ດຽວຕິດຕາມເບິ່ງດ້ວຍກັນເດີ. ມື້ອື່ນ ພີ່ນ້ອງເອີຍ ເຈີກັນຢູ່ ມື້ອື່ນເນາະ ວັດບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ບ້ານຂອງສາຍບຸນທັງຫຼາຍ ພີ່ນ້ອງເອີຍເນາະ. ລຸ້ນກັນວ່າຊິມີຜູ້ໃດແດ່ ມີໂຮງທານເນາະ. ຮູ້ກັນຢູ່ຕອນນີ້ນະ ມີສາວບຸນບ້ານນາ ເພິ່ນມີຂອງຫວານໄອຕິມ ພີ່ນ້ອງເອີຍເນາະ. ເພິ່ນຫາຄົນມາຕັກໃຫ້ໂດຍສະເພາະເລີຍ ໃຫ້ທາງບໍລິສັດເພິ່ນຕັກໃຫ້ເລີຍ. ໂອ້ ງ່າຍເດ້ ໄປຊັ້ນກໍໄດ້ ພີ່ນ້ອງເອີຍເນາະ. ເອົາ ດຽວຂີ້ງໍຢູ່ ເດັກນ້ອຍຊິຂີ້ມູກຍ້ອຍ ພີ່ນ້ອງເອີຍເນາະ. ໄປຊະເນາະ ລ່ຳລາກ່ອນເນາະ. ລ່ຳລາກ່ອນ. ເອົາ ສະບາຍດີເນາະ ສະບາຍດີເບິດສູ່ຜູ້ສູ່ຄົນເດີ ເນາະ. ໄປ.